ນະ ຊິເຮັດຈັ່ງໃດ? ເສັງກະ ມື້ນີ້ກະຖືວ່າໃກ້ເປັນມື້ສຸດທ້າຍແລ້ວໃດ໋ ອີກບໍ່ເທົ່າໃດມື້ເຮົາກະຮຽນຈົບແລ້ວໃດ໋ ຮຽນຈົບແລ້ວເຮົາຊິໄປໃສ? ເຮົາຊິເຮັດຫຍັງຢູ່ໃສຕໍ່ດີ? ເຂົານະ ຄິດວ່າຊິໄປເສັງເຂົ້າ ມຊ. ສົມດິດເດ ວ່າຈັ່ງໃດ? ເຮົາກໍຄິດວ່າຄືມີໜ້າແຫຼະ ຊິໄປເສັງເຂົ້າ ມຊ. ໂຕບໍ່ໄປນຳເຮົາບໍ່? ເອົ້າ ແລ້ວພວກເພິ່ນໄປເສັງຢູ່ ມຊ ຫັ້ນນະ ພວກເພິ່ນເສັງຄະນະໃດ? ເຂົາຄິດວ່າເຂົາຊິໄປເສັງຢູ່ຄະນະວິທະຍາສາດສັງຄົມ ສາຂາພັດທະນາຊຸມຊົນ ແລະ ຊົນນະບົດ. ອຸ້ຍ ເຂົາກໍຢາກໄປຢູ່ໃດ໋ ແຕ່ວ່າເຂົານະອຸກໃຈແຮງ ດ້ວຍຄວາມທີ່ວ່າຄອບຄົວເຂົານະກໍບໍ່ຄ່ອຍມີແດ່ ແລະ ອີກຢ່າງນະ ພໍ່ແມ່ກະສົ່ງເສີມໃຫ້ຮຽນບໍ່ໄດ້ ເຂົານະອຸກໃຈແຮງ ບໍ່ຮູ້ຊິເຮັດຈັ່ງໃດ. ໄປບໍ່ ສົມລິດ ວ່າຈັ່ງໃດ? ເຮົານີ້ໄປແທ້ ປານນີ້ບໍ່ໄປນຳເຮົາບໍ່? ເຮົາສາມາດເຮັດວຽກເປັນໄດ້ ເປັນຫຍັງ ໄປ ຊັ້ນເຂົາຂໍຄິດເບິ່ງກ່ອນເດີ ເພາະວ່າເຂົາກໍບໍ່ໝັ້ນໃຈຄືກັນ ເພາະວ່າເຂົາກໍຄືຮູ້ຫັ້ນແຫຼະ ຄອບຄົວເຂົາກໍບໍ່ຄ່ອຍດີປານໃດ. ໂອເຄ ສາລາ ອັນເຮົາໄປເສັງກ່ອນ ວິຊາສຸດທ້າຍ. ເອີ ແມ່ນເດ້ນີ້ ລືມໂມງເລີຍ. ລືມ ລືມລະ ໄປ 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 ໄປ. ຢູ່ທີ່ມະຫາວິທະຍາໄລແຫ່ງຊາດ ຄະນະວິທະຍາສາດສັງຄົມ ພາກວິຊາສັງຄົມສົງເຄາະ ແລະ ການພັດທະນາ. ເປັນຈັ່ງໃດ ສົມລິດ ຮຽນມື້ນີ້ນະ? ໂອ້ ກໍດີຢູ່ໄດ໋ ຮຽນ ເປັນຈັ່ງໃດວຽກບ້ານໂຕແລ້ວລະບໍ່? ແລ້ວລະ ເບິ່ງກ່ອນເດີ ແລ້ວຫຼືຍັງ ເອົາເບິ່ງກ່ອນ. ເອົານຳແດ່ລູກ ແລ້ວ ຫົວຂໍ້ເພິ່ນກໍຄືເຂົາຫວາ ເບິ່ງແມ ຈະໃກ້ຄຽງກັນແຫຼະ. ໂອ້ ຊັ້ນເບິ່ງນຳເຂົາແຫຼະ. ມາ ຊັ້ນນະ. ເປັນຈັ່ງໃດຮຽນນະ ມ່ວນບໍ່ ສາຂານີ້ມັກບໍ່? ມັກຢູ່ເດ້ ເນື່ອງຈາກວ່າໝູ່ເພື່ອນຄູອາຈານເພິ່ນກໍຊ່ວຍເຫຼືອເຕັມທີ່ເດ້. ເຂົາກໍຮູ້ສຶກມັກຄືກັນ ແຕ່ວ່າເຮົາຮຽນພາກເຊົ້ານະ ສົມລິດ ຕອນແລງສົມລິດໄດ້ເຮັດຫຍັງບໍ່? ຕອນແລງໄດ້ເຮັດວຽກ ເຮັດວຽກເສີມ ເຮົາໄປໄລ່ເງິນຢູ່ຊຸບເປີມາເກັດນະ. ໂຕບໍ່ໄປບໍ່? ບໍ່ໄດ້ໄປໃສຕິ? ເຊິ່ງເຂົາຍັງບໍ່ໄດ້ໄປໃສເທື່ອ ຍັງມີຕຳແໜ່ງວ່າງບໍ່? ອໍ ໂຕນີ້ ເຂົາກໍຢາກເຮັດຄືກັນແຫຼະ. ໂຕນີ້ເຮົາກໍບໍ່ແນ່ໃຈ ຂໍຖາມຫົວໜ້າກ່ອນເດີ ດຽວຈະຕິດຕໍ່ຫາ. ໂອເຄ ໂອເຄ ຊັ້ນເຮົາໄປສົ່ງຢູ່ບ້ານອາຈານກ່ອນໄປ. ໄປ. ຢູ່ທີ່ເຂດພິເສດສາມຫຼ່ຽມທອງຄຳ ແຂວງບໍ່ແກ້ວ. ໄປນັ່ງຢູ່ພຸ້ນ ໄປນັ່ງນີ້ກໍໄດ້ຕິ. ຮັລໂຫຼ ສະບາຍດີ. ໂດຍ ສະບາຍດີອ້າຍ. ເຈົ້າ ເປັນຈັ່ງໃດນ້ອງ? ຢາກໄດ້ຫັ້ນນະ ນ້ອງຈັດການໃຫ້ຮຽບຮ້ອຍໝົດແລ້ວເດີ. ໂອ້ ແມ່ນລະ ຂອບໃຈເດີນ້ອງເດີ ຂອບໃຈ. ໂອ້ ມີແຕ່ອ້າຍເຂົ້າໄປລະບອກວ່າເຈ້ປິດຕິດຕໍ່ໃຫ້ເດີ ຢູ່ຫ້ອງເບີ 4. ຢູ່ຫ້ອງໃດເກາະ? ຫ້ອງເບີ 4 ເດີ. ຫ້ອງເບີ 4 ເນາະ. ໂດຍ ໂດຍ. ເຈົ້າ ຂອບໃຈ ຂອບໃຈຫຼາຍໆເດີນ້ອງເດີ ຂອບໃຈ ຂອບໃຈ. ເຈົ້າ ເຈົ້າ. ເຮົາສາມາດນັ່ງ 30 ນາທີຜ່ານໄປ. ອາໂຫຼນ້ອງ ເປັນຈັ່ງໃດ? ຄຽດ ຄືວ່າມັນເປັນແນວນີ້ ນ້ອງວ່າອະທິບາຍດູ ມັນເປັນຈັ່ງໃດ? ໂອ້ ສະບາຍດີອ້າຍ ເປັນຈັ່ງໃດເນາະ? ມັນຄືວ່າມັນບໍ່ເປັນໄປຕາມທີ່ນ້ອງເວົ້າປານໃດ ມັນເປັນຈັ່ງໃດ? ອະທິບາຍໃຫ້ຟັງເບິ່ງດູ. ມັນບໍ່ໄດ້ເດ້ນີ້ ນ້ອງເບິ່ງອ້າຍດ່ວນເດ້ນີ້ນະ. ໂອ້ ນ້ອງກໍຄືວ່າຈັດການໃຫ້ຮຽບຮ້ອຍແລ້ວນະ. ບໍ່ ມັນບໍ່ໄດ້ເດ້ນີ້ນະ ອ້າຍຟ້າວໄປວຽກ ເລີ່ມເບິ່ງໃຫ້ນ້ອງໄດ້ນີ້ນະ ເບິ່ງໃຫ້ອ້າຍໄດ້ນີ້ນະ. ໂອ້ ໂດຍ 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 ອ້າຍ ດຽວນ້ອງຊິ ໄວເດີ ໄວເດີ ດຽວນີ້ເດີ. ໂອ້ ໃຈເຢັນນະ ໃຈເຢັນອ້າຍ ດຽວນ້ອງເຄຍໃຫ້ເດີ. ເອີ ຮີບເຄຍ ຮີບເຄຍ ໄວ ໄວ ໄວ. ໂອ້ຍ ປານນີ້ນີ້ເນາະ ສ້າງແຕ່ບັນຫາເນາະ. ຮັລໂຫຼ. ເອີ ເປັນຈັ່ງໃດປານນີ້? ເອື້ອຍ ເອື້ອຍ ນ້ອງຢາກກັບແລ້ວ ນ້ອງບໍ່ຢາກເຮັດເອື້ອຍ ນ້ອງຢ້ານ. ໂອ້ຍ ນ້ອງບອກເລີຍ ໄປບອກນ້ອງຈັກຄັ້ງແລ້ວນີ້ນະ. ມັກສ້າງບັນຫາໃຫ້ເອື້ອຍຫຼາຍ. ເອື້ອຍ ສົ່ງນ້ອງກັບບ້ານໄດ້ບໍ່? ໂອ້ຍ ນ້ອງບໍ່ຢາກຢູ່ແລ້ວ. ນ້ອງເຮັດຕົວແບບນີ້ນະ ນ້ອງຊິບໍ່ໄດ້ກັບບ້ານດອກ. ເອື້ອຍເສຍເງິນຍ້ອນນ້ອງຫຼາຍແລ້ວໃດ໋. ເອື້ອຍ ນ້ອງບໍ່ຮູ້ຕິວ່າເອື້ອຍໃຫຍ່ສ່ຳໃດໃນເຂດນີ້ນະ. ເອື້ອຍ ຄັນນ້ອງຍັງເຮັດຕົວມີບັນຫາແບບນີ້ນະ ເອື້ອຍຊິບອກເຂົາເຈົ້າຈັດການນ້ອງເລີຍເດີ. ບໍ່ຕ້ອງມາລົມເອື້ອຍເດີ. ໜຶ່ງມື້ຜ່ານໄປ. ໄດ້ແລ້ວ. ເອົ້າ ນ້ອງເປັນຫຍັງ? ນ້ອງຊິເຮັດຈັ່ງໃດ? ນ້ອງບໍ່ຢາກຢູ່.